ທັກທາຍສະບາຍດີທຸກທ່ານທຸກຄົນເນາະ, ມາພໍ້ກັນອີກແລ້ວກັບຊ່ອງຫຸ້ນເມກາເນາະ. ມື້ນີ້ເຮົາຈະມາປຽບທຽບຫຸ້ນເມກາເນາະ ທັງສອງແບບສອງສະໄຕເດີ ກໍຄືຫຸ້ນເຕີບໂຕກັບຫຸ້ນປັນຜົນເນາະ. ເພາະວ່າຫຼາຍຄົນເນາະ ທັກຖາມຂ້າພະເຈົ້າ ຫຼືວ່າຄົນໃນກຸ່ມ ຫຼືວ່າຄົນທີ່ທັກມາທາງຢູທູບເຮົານີ້ແຫຼະ ມັກທັກຖາມເນາະ ຖາມສ່ວນຕົວວ່າ ຖ້າເຮົາລົງທຶນແລ້ວນີ້ ເຮົາລົງທຶນຫຸ້ນເຕີບໂຕດີບໍ່ຫັ້ນນະ ຫຼືວ່າຫຸ້ນປັນຜົນດີເນາະ. ເປັນຫຍັງອາຈານຈຶ່ງບອກວ່າຫຸ້ນເຕີບໂຕມັນດີກວ່າຫຸ້ນປັນຜົນຫັ້ນນະ? ເຂົາຈະມັກຖາມຈັ່ງຊີ້ເນາະ. ດຽວມື້ນີ້ເຮົາມາໄຂຂໍ້ສົງໄສໃຫ້ຟັງ. ສອງຫຸ້ນສອງສະໄຕນີ້ນີ້ນະ ມັນເປັນຂໍ້ຂັດຂ້ອງໃຈເນາະ ຂອງນັກລົງທຶນຫຼາຍໆຄົນ ໂດຍສະເພາະແມ່ນມືໃໝ່ເນາະ ບໍ່ທັນຮູ້ແນວທາງເປັນຂອງຕົວເອງນະວ່າ ຊື້ຫຸ້ນປັນຜົນດີບໍ່ ຫຼືວ່າຫຸ້ນເຕີບໂຕດີຫັ້ນນະທຸກຄົນ. ເຂົາກໍຍັງກັງວົນເນາະ ແລ້ວກໍບໍ່ທັນຮູ້ວ່າຈະລົງທຶນແນວໃດດີນະ ຕົວໃດມັນຊິເໝາະກັບສະໄຕເຮົາຫັ້ນນະ. ມື້ນີ້ເຮົາລອງມາຟັງຄລິບຕົວນີ້ກ່ອນເນາະ. ຖ້າເຮົາຕ້ອງການຄວາມມັ່ງຄັ່ງໃນອະນາຄົດຫັ້ນນະ ຂ້າພະເຈົ້າແນະນຳໃຫ້ເປັນຫຸ້ນເຕີບໂຕດີກວ່າ. ມັນຈະມີໂອກາດກຳໄລເຕີບໂຕມະຫາສານໃນອະນາຄົດ 10 ປີ 20 ປີເນາະ. ແຕ່ຖ້າເຮົາມີເງິນກ້ອນແລ້ວຫັ້ນນະ ເຮົາຢ້ານມັນເປັນເງິນເຟີ້ ຖ້າເຮົາປະໃນບັນຊີທະນາຄານເນາະ ຫຼືວ່າເຮົາປະເງິນຊື່ໆນີ້ນະ ມັນອາດຈະເປັນເງິນເຟີ້ໄດ້ຫັ້ນນະ. ເງິນມັນຈະບໍ່ມີຄ່ານະ ເຮົາກະມາຊື້ຫຸ້ນປັນຜົນກໍໄດ້ ເພື່ອສ້າງກະແສເງິນສົດຫັ້ນນະ. ເຊິ່ງໃນຄລິບທີ່ແລ້ວນີ້ ເຮົາໄດ້ລົງເລິກກັບຫຸ້ນເຕີບໂຕກັບຫຸ້ນປັນຜົນຢູ່ແມ່ນບໍ່? ເພາະສະນັ້ນໃນມື້ນີ້ເຮົາຈະລົງເລິກຄ່າວໆເນາະ. ຫຸ້ນເຕີບໂຕນີ້ກໍຄືຫຸ້ນທີ່ມີການເຕີບໂຕທາງມູນລະຄ່າ ໂດຍສະເພາະແມ່ນຖ້າມີກຳໄລມານີ້ນະ ເຂົາຈະເອົາກຳໄລທີ່ໄດ້ມານີ້ນະ ລົງໄປວິໄຈເນາະ ໄປວິໄຈມາພັດທະນາ ແລ້ວກະລົງທຶນຕໍ່. ເຊິ່ງຖ້າເຮົາປຽບທຽບເນາະ ໃສ່ຫຸ້ນແອັບເປິ້ນ ສົມມຸດວ່າ ໃນທີ່ນີ້ຫຸ້ນແອັບເປິ້ນນີ້ໄດ້ກຳໄລ ເຮົາມາທຽບໃສ່ສະໄໝກ່ອນເນາະ ຫຸ້ນແອັບເປິ້ນນີ້ ສົມມຸດວ່າຕັ້ງແຕ່ໄອໂຟນ 4 ວ່າຊັ້ນຊະ ໄອໂຟນ 4 ໃນປີນັ້ນຫັ້ນນະທຸກຄົນ ມັນໄດ້ກຳໄລມານີ້ ມັນກໍໄປພັດທະນາຕໍ່ ເປັນໄອໂຟນ 5 ໄອໂຟນ 6 ຈົນຮອດໄອໂຟນ 17 ເທົ່າດຽວນີ້ເນາະ. ນອກຈາກນັ້ນແລ້ວ ມັນຍັງພັດທະນາສິນຄ້າຕ່າງໆ ບໍ່ວ່າຈະເປັນແມັກບຸກບໍ ຫຼືວ່າເປັນຫູຟັງໄຮ້ສາຍຂອງໄອໂຟນຫັ້ນນະທຸກຄົນ ຂອງແອັບເປິ້ນຫັ້ນນະ ທີ່ມັນເຮັດອອກມາຫັ້ນນະທຸກຄົນ ອັນນັ້ນແຫຼະ. ເຊິ່ງທຸກຄັ້ງທີ່ມັນໄດ້ກຳໄລນະ ທຸກຄັ້ງທີ່ມັນໄດ້ກຳໄລມາຫັ້ນນະ ມັນຈະໄປພັດທະນາຈັ່ງຊັ້ນເນາະ ແລ້ວກະເຮັດໃຫ້ປີຕໍ່ໆໄປຂອງມັນນີ້ນະ ມັນຈະມີກຳໄລຫຼາຍຂຶ້ນ. ອັນນີ້ແມ່ນມີການເຕີບໂຕທາງມູນລະຄ່າ ມັນຈະເຮັດໃຫ້ມູນລະຄ່າຫຸ້ນນັ້ນຫັ້ນນະ ເພີ່ມຂຶ້ນເລື້ອຍໆ. ແລ້ວກະເຮົາມາເບິ່ງຫຸ້ນປັນຜົນ ຫຸ້ນປັນຜົນນີ້ສ່ວນຫຼາຍແລ້ວມັນຈະເປັນຫຸ້ນທີ່ມີກຳໄລມະຫາສານແລ້ວຫັ້ນນະ ຈົນມັນຢູ່ໂຕແລ້ວຫັ້ນນະ ທຸກຄົນເກັດບໍ່? ມັນຢູ່ໂຕແລ້ວຫັ້ນນະ ມັນບໍ່ຮູ້ວ່າຊິເອົາໄປລົງທຶນອີ່ຫຍັງດີຫັ້ນນະ ມັນກໍເລີຍເອົາກຳໄລທີ່ໄດ້ມາຫັ້ນນະ ມາປັນຜົນແມ່ນບໍ່? ມາປັນຜົນ ແຕ່ວ່າໃນທີ່ນີ້ມັນບໍ່ໄດ້ປັນຜົນ 100% ໃດ ມັນຈະເອົາປັນຜົນສ່ວນໜຶ່ງ ແລ້ວກໍມາຂະຫຍາຍທຸລະກິດອີກສ່ວນໜຶ່ງ. ແນ່ນອນຢູ່ແລ້ວວ່າ ຕົວທີ່ມັນເອົາມາຂະຫຍາຍທຸລະກິດນີ້ນະ ມັນຈະເປັນເງິນສ່ວນໜ້ອຍເນາະ ເພາະວ່າເງິນສ່ວນຫຼາຍນີ້ມັນຈະເອົາມາປັນຜົນ ມາຂະຫຍາຍທຸລະກິດນີ້ ອາດຈະເປັນ 30% ເນາະ ຫຼືວ່າ 20% ເທົ່ານັ້ນ. ແຕ່ວ່າຕົວນີ້ນີ້ ຢາກບໍ່ຢາກນີ້ ບໍລິສັດມັນກໍບໍ່ຄືກັນຫັ້ນນະ ຢາກບໍ່ຢາກມັນກໍຕ້ອງ 90 ຫຼື 95% ມັນຈະເອົາເງິນໄປພັດທະນາຕໍ່ ໃຫ້ບໍລິສັດເຕີບໂຕຂຶ້ນເລື້ອຍໆໃນອະນາຄົດ. ເຊິ່ງຖ້າອະນາຄົດມັນເຕີບໂຕເນາະ ລາຄາຫຸ້ນມັນກໍເຕີບໂຕໄປນຳກັນຫັ້ນນະ. ໃນສ່ວນນັ້ນແຫຼະ ເຮົາຈະໄດ້ກຳໄລຫຼາຍຈາກຫຸ້ນເຕີບໂຕຫັ້ນນະທຸກຄົນ. ໃຜທີ່ຍັງບໍ່ທັນເຄີຍລົງທຶນນີ້ ກະລອງເບິ່ງເນາະ ລອງສຶກສາເບິ່ງ. ແຕ່ວ່າຂ້າພະເຈົ້າທີ່ເຄີຍລົງທຶນແລ້ວນີ້ ຂ້າພະເຈົ້າເຫັນໄດ້ຊັດໂລດ ມັນແຕກຕ່າງກັນຫຼາຍເນາະ. ບາດນີ້ເຮົາມາເວົ້າເລື່ອງພາສີ ພາສີຂອງຫຸ້ນເຕີບໂຕນີ້ທຸກຄົນ ພາສີຂອງມັນນີ້ ໃນທີ່ນີ້ຂ້າພະເຈົ້າວ່າບໍ່ເສຍພາສີຈົນກວ່າຈະຂາຍຫຸ້ນ ເຊິ່ງມັນຈະເປັນແຕ່ລະປະເທດເນາະ. ໃນເມການີ້ ສ່ວນຫຼາຍນີ້ ຖ້າເຂົາຂາຍຫຸ້ນປັບນີ້ ມັນຈະມີພາສີເຂົ້າມາ ແຕ່ວ່າພາສີມັນບໍ່ໄດ້ຫຼາຍປານນັ້ນຫັ້ນນະທຸກຄົນ. ສ່ວນໃນປະເທດເຮົາເນາະທຸກຄົນ ຜູ້ໃດທີ່ລົງທຶນຢູ່ໂບຣກເກີທີ່ຂ້າພະເຈົ້າໃຊ້ຢູ່ຕອນນີ້ນີ້ນະ ມັນຈະບໍ່ໄດ້ເສຍພາສີໃນການຊື້ຂາຍຫຸ້ນ ມີແຕ່ມັນເສຍຄ່າທຳນຽມເລັກໜ້ອຍສ່ຳນັ້ນຊື່ໆ. ສູງສຸດກໍແມ່ນ 1 ຫຼຽນ ມັນເສຍຄ່າທຳນຽມຫັ້ນນະ. ສ່ວນຫຼາຍມັນຈະຕ່ຳກວ່ານັ້ນ ຖ້າເຮົາບໍ່ໄດ້ຊື້ຫຼາຍ. ອັນນີ້ແມ່ນເລື່ອງພາສີຂອງຫຸ້ນເຕີບໂຕເນາະ ເພາະວ່າດັ່ງທີ່ເວົ້າໄປແຫຼະ ໃນຕ່າງປະເທດມັນຈະມີເສຍພາສີບໍ່ຄືກັນເນາະ. ແລ້ວມາເບິ່ງພາສີຂອງຫຸ້ນປັນຜົນເນາະ. ປັນຜົນນີ້ ກ່ອນທີ່ມັນຈະປັນຜົນໃຫ້ເຮົານີ້ນະ ທຸກຄັ້ງນີ້ນະ ເຮົາຕ້ອງໄດ້ເສຍພາສີ 30% ໂດຍສະເພາະແມ່ນໂບຣກເກີທີ່ຂ້າພະເຈົ້າໃຊ້ຢູ່ຕອນນີ້ນະ ເຮົາຕ້ອງໄດ້ເສຍພາສີ 30% ທຸກຄັ້ງ ບໍ່ວ່າຈະເປັນປັນຜົນລາຍເດືອນ ຫຼືວ່າ 3 ເດືອນຄັ້ງຫັ້ນນະ ມັນຕ້ອງໄດ້ເສຍພາສີ 30% ກ່ອນທີ່ມາປັນຜົນໃຫ້ເຮົາ ກ່ອນທີ່ຈະມາປັນຜົນໃຫ້ເຮົາຫັ້ນນະ. ໃນທີ່ນີ້ຫັ້ນນະ ມັນຈະປັນຜົນອາດຈະເປັນ 3% 4% ກໍມີແລ້ວ ແລ້ວແຕ່ຫຸ້ນ ແລ້ວແຕ່ບໍລິສັດແມ່ນບໍ່? ແຕ່ວ່າການທີ່ເຮົາຈະໄດ້ເງິນຈາກປັນຜົນນີ້ ມັນຕ້ອງໃຊ້ເງິນຈຳນວນຫຼາຍນະ ເງິນຕົ້ນທີ່ເຮົາຈະລົງໄປຊື້ຫຸ້ນໂຕນັ້ນຫັ້ນນະ. ເງິນຕົ້ນຫຼາຍ ແຕ່ປັນຜົນໜ້ອຍ ປັນຜົນໜ້ອຍແຫຼະ ຍັງມາເສຍພາສີອີກ 30% ແທບຊິບໍ່ເຫັນເງິນ. ອັນນີ້ແຫຼະ ຂ້າພະເຈົ້າຈຶ່ງຂາຍຫຸ້ນປັນຜົນອອກໝົດເນາະ ມາຊື້ຫຸ້ນເຕີບໂຕຢ່າງດຽວ. ອີກຢ່າງ ຂ້າພະເຈົ້າອາຍຸຍັງນ້ອຍເນາະ ຍັງມີໂອກາດ ຍັງມີເວລາອີກຫຼາຍທີ່ຈະພັດທະນາຕົວເອງຕໍ່ ຫຼືວ່າທີ່ຈະມີເວລາໃນການສຶກສາ ແລ້ວກະສ້າງຜົນຕອບແທນໃຫ້ມັນໄດ້ຫຼາຍທີ່ສຸດຫັ້ນນະ. ຂ້າພະເຈົ້າກໍເລີຍເລືອກເປັນຫຸ້ນເຕີບໂຕເນາະ. ແລ້ວມາເບິ່ງຂອງພະລັງຂອງດອກເບ້ຍທົບຕົ້ນ. ແນ່ນອນຢູ່ແລ້ວເນາະ ຫຸ້ນເຕີບໂຕນີ້ມັນຈະມີພະລັງດອກເບ້ຍທົບຕົ້ນສູງ ເພາະວ່າ ດຽວໂຕນີ້ນີ້ ຂ້າພະເຈົ້າຈະມາເຮັດຄລິບອີກເທື່ອໜຶ່ງ. ດອກເບ້ຍທົບຕົ້ນນີ້ມັນເປັນສິ່ງທີ່ມະຫັດສະຈັນອັນດັບແປດຂອງໂລກເນາະ. ໂຕນີ້ຂ້າພະເຈົ້າຈະມາແຍກເປັນຄລິບອີກເທື່ອໜຶ່ງ. ເຮົາມາຮູ້ຄ່າວໆເນາະ ພະລັງຂອງດອກເບ້ຍທົບຕົ້ນນີ້ ມັນຈະຢູ່ໃນ growth stock ນີ້ຫຼາຍໄດ໋ທຸກຄົນ ເພາະວ່າໃນປີໜຶ່ງນີ້ມັນຈະໃຫ້ຜົນຕອບແທນ 10% ຢ່າງຕ່ຳ ສ່ວນຫຼາຍຈະ 20 ຫຼືວ່າເປັນ 100 ກໍມີ ແລ້ວແຕ່ຫຸ້ນຫັ້ນນະ. ໃນຂະນະນັ້ນຫັ້ນນະ ຖ້າປີນີ້ເຮົາໄດ້ 20% ສະແດງວ່າສິ້ນປີນີ້ເຮົາໄດ້ 20% ແມ່ນບໍ່? ສະແດງວ່າປີໜ້າເຮົາຈະມີເງິນຕົ້ນເພີ່ມໄດ໋. ສົມມຸດວ່າເຮົາລົງ 100 ຫຼຽນເນາະ ເອົາໄລ່ຕ່ຳໆເປັນ 100 ຫຼຽນ ເຮົາໄດ້ 20% ນີ້ ສິ້ນປີເຮົາໄດ້ 20% ເນາະ ເງິນເຮົາມັນຈະມີຢູ່ 120 ຫຼຽນແມ່ນບໍ່? ສະແດງວ່າປີຕໍ່ໄປ ເລີ່ມປີຕໍ່ໄປນີ້ ມັນຈະເລີ່ມຕົ້ນຈາກ 120 ຫຼຽນໄດ໋ ເຫັນບໍ່? ຈາກທີ່ເງິນຕົ້ນເຮົາມີແຕ່ 100 ຫຼຽນແມ່ນບໍ່? ອັນນີ້ເຮົາໄລ່ເປັນເງິນຈຳນວນໜ້ອຍເດ້ນີ້. ແຕ່ຖ້າເງິນຈຳນວນຫຼາຍເດ້ ເຮົາຈະເຫັນເມັດເງິນສ່ຳໃດຫັ້ນນະ. ແລ້ວກະຖ້າມັນທຽບເປັນປີຕໍ່ໆໄປ ຫຼາຍໆປີຈະໄດ້ 30% 50% ຫຼືເປັນ 100 200% ບາງບໍລິສັດມັນຈະບວກຫຼາຍເດ້ເນາະ ມັນກະຈະຫຼາຍ ເຫັນບໍ່? ອັນນີ້ແມ່ນພະລັງຂອງດອກເບ້ຍທົບຕົ້ນເນາະ ມັນຈະທົບຕົ້ນທົບດອກໄປເລື້ອຍໆເນາະ. ສ່ວນຂອງຫຸ້ນປັນຜົນນີ້ ມັນຈະທົບຕົ້ນທົບດອກຄືກັນຫັ້ນນະ ແຕ່ວ່າມັນຈະທົບບໍ່ໄດ້ຫຼາຍ ເພາະວ່າໃນປີໜຶ່ງນີ້ ມັນຈະມີຜົນຕອບແທນຫັ້ນນະ ຂອງບໍລິສັດຫັ້ນນະ ອາດຈະເປັນ 10% ນີ້ຖືວ່າຫຼາຍສຸດ ຫຼືວ່າ 12 13% ຫຼາຍສຸດ. ສ່ວນຫຼາຍມັນຈະຢູ່ໃນເລກຫຼັກດຽວເນາະ ບໍ່ຮອດສອງຫຼັກຄືຫຸ້ນເຕີບໂຕແມ່ນບໍ່? ແລ້ວກະປັນຜົນ ມັນກະປັນຜົນບໍ່ໄດ້ຫຼາຍເດ້ 3 4% ເດ້ ບວກເຂົ້າກັນກະໄດ້ຢູ່ປະມານ 10% ວ່າ 10 ປາຍເປີເຊັນໜ້ອຍໜຶ່ງ ມັນກະບໍ່ໄດ້ຫຼາຍ ເຫັນບໍ່? ແລ້ວກະມີເສຍພາສີອີກ ມັນກະບໍ່ໄດ້ອີ່ຫຍັງຫັ້ນນະ. ມາເບິ່ງຜົນຕອບແທນທີ່ສູງກວ່າເນາະ. ຜົນຕອບແທນໂຕນີ້ ດຽວເຮົາໄປເບິ່ງກຣາຟຈັກໜ່ອຍເນາະທຸກຄົນເນາະ. ເຮົາມາເບິ່ງອັນນີ້ກ່ອນ ຄ່າວໆກ່ອນ. ໃນທີ່ນີ້ຂ້າພະເຈົ້າມາສົມທຽບຫຸ້ນເຕີບໂຕນີ້ ຂ້າພະເຈົ້າເອົາ Apple ມາເນາະ. ສ່ວນຫຸ້ນ Dividend Stock ນີ້ນະ ຂ້າພະເຈົ້າເອົາເປັນ Coca-Cola ມາເນາະ ຫຼືວ່າ KO ຕົວຫຍໍ້ເນາະທຸກຄົນ. ເຊິ່ງໃນທີ່ນີ້ເຮົາປຽບທຽບເປັນຫຸ້ນປັນຜົນນີ້ເຕີບໂຕ 3% ຕໍ່ປີເນາະ. ແຕ່ວ່າບາງປີມັນກະຫຼາຍກວ່ານີ້ແມ່ນບໍ່? ແຕ່ວ່າໃນທີ່ນີ້ຂ້າພະເຈົ້າເອົາ 3% ຕໍ່ປີ ແລະ Dividend Yield ນີ້ກໍຄືປັນຜົນຕໍ່ປີນີ້ 3% ລວມໃນ 10 ປີນີ້ນະ ຖືກຢູ່ປີລະ 6.2% ເນາະ ໃນໄລຍະເວລາ 10 ປີນີ້ນະ. ສ່ວນມາເບິ່ງຫຸ້ນເຕີບໂຕເນາະ ຂ້າພະເຈົ້າເອົາເປັນ Apple ມາເນາະ. ຫຸ້ນເຕີບໂຕນີ້ ປີໜຶ່ງນີ້ມັນຈະເຕີບໂຕນີ້ 23% ແລ້ວ Dividend Yield ນີ້ມັນກະປັນຜົນ ເຫັນບໍ່? ປັນຜົນໜ້ອຍດຽວຊື່ໆ ແມ່ນບໍ່? ປັນຜົນໜ້ອຍດຽວຊື່ໆ. ຫຸ້ນເຕີບໂຕນີ້ມັນຈະມີປັນຜົນ ບໍ່ປັນຜົນກະມີເນາະ. ສ່ວນຫຼາຍຫຸ້ນທີ່ເຕີບໂຕມາແຮງແລ້ວນີ້ຄື Apple ເນາະ Microsoft ອີ່ຫຍັງນີ້ ມັນຈະປັນຜົນເນາະ. ແຕ່ວ່າຄືເທສລານີ້ມັນບໍ່ໄດ້ປັນຜົນເດ້ ມັນເອົາກຳໄລທັງໝົດໄປລົງທຶນຕໍ່. ແລ້ວກະເຮົາມາເບິ່ງລວມກັນນີ້ນະ ທັງເຕີບໂຕຂອງບໍລິສັດນີ້ເນາະ ເຕີບໂຕຕໍ່ປີ ແລ້ວກະເຮົາມາເບິ່ງປັນຜົນຕໍ່ປີເນາະ ລວມກັນກະຢູ່ທີ່ປະມານ 24% ເຫັນບໍ່? ຂະໜາດຕົວເລກນີ້ມັນກະຍັງຕ່າງກັນແຫຼະນະທຸກຄົນ. ເຮົາບໍ່ຕ້ອງຄິດອີ່ຫຍັງຫຼາຍແຫຼະນະ ເຮົາເບິ່ງຕົວເລກມັນກະຍັງຕ່າງກັນແຫຼະ. ເຮົາມາເບິ່ງຕົວເລກໃນການລົງທຶນເນາະ ຕົວເລກໃນການລົງທຶນນີ້ ໃນທີ່ນີ້ຂ້າພະເຈົ້າເຮັດເປັນລົງທຶນ 10,000 ຫຼຽນເທົ່າກັນນີ້ ໃນເວລາ 10 ປີເທົ່າກັນເນາະ ລົງຄືກັນ ລົງເງິນສ່ຳກັນ ໄລຍະເວລາສ່ຳກັນ. ເຮົາມາເບິ່ງ dividend yield ເຮົາມາເບິ່ງ dividend stock ເນາະ ຂອງໂຄຄາໂຄລານີ້ນະ ເຮົາມາເບິ່ງຫຸ້ນປັນຜົນເນາະ ຫຸ້ນປັນຜົນມັນຈະ ໃນໄລຍະເວລາ 10 ປີນີ້ ມັນຈະເຕີບໂຕແຕ່ສ່ຳນີ້ຊື່ໆ ທຸກຄົນ ເຕີບໂຕແຕ່ 18,000 ຫຼຽນຊັ້ນນະ. ເຫັນແລ້ວບໍ່? ຄວາມແຕກຕ່າງກັບ growth stock ຫຸ້ນເຕີບໂຕ ເຫັນບໍ່? ຫຸ້ນເຕີບໂຕນີ້ມັນຈະເຕີບໂຕມະຫາສານ 87,000 ແຕກຕ່າງກັນປະມານເຈັດເທົ່າ ເຈັດເທົ່າ ນີ້ 69,000 ຄວາມແຕກຕ່າງ ເຫັນແລ້ວບໍ່? ເຊິ່ງໃນທີ່ນີ້ເຮົາມາສົມທຽບຕັ້ງແຕ່ປີ 2023 ຂໍອະໄພເນາະ ຕັ້ງແຕ່ປີ 2013 ຫາປີ 2023 ເນາະ ໃນໄລຍະເວລາ 10 ປີ ໃຫ້ເຮົາລອງຄິດເບິ່ງຊື່ໆກໍໄດ້ນະທຸກຄົນ ຖ້າບໍ່ຢາກຄິດໄລ່ ຫຼືວ່າເຈັບຫົວຫັ້ນນະ ໃຫ້ເຮົາລອງຄິດວ່າຫຸ້ນເຕີບໂຕເນາະ ເຮົາລົງ 100 ຫຼຽນ ຫຸ້ນປັນຜົນເຮົາລົງ 100 ຫຼຽນ ຫຸ້ນເຕີບໂຕນີ້ ໃນປີໜຶ່ງນີ້ ຢາກບໍ່ຢາກນີ້ ຢ່າງຕ່ຳແຫຼະ 15% ໄປ ຫຼືວ່າ 20% ຢ່າງຕ່ຳ 20% ຊະ ມັນບວກໃຫ້ເຮົາຫັ້ນນະ ມັນກຳໄລໃຫ້ເຮົາ ມັນເຕີບໂຕໃຫ້ເຮົາໃນແຕ່ລະປີຫັ້ນນະ ໃນປີໜຶ່ງນີ້ 20% ບັດຫຸ້ນ dividend ນີ້ ເອົາຕົວນີ້ຊະ ເອົາ dividend ນີ້ນະ ຫຸ້ນປັນຜົນນີ້ ມັນເຕີບໂຕສູງສຸດແມ່ນປະມານ 10% 10% ກັບ 20% ມັນກໍແຕກຕ່າງກັນຢູ່ແລ້ວຫັ້ນນະ ລົງ 100 ຫຼຽນສ່ຳກັນນະ ລົງ 100 ຫຼຽນ ບວກ 20% ກໍໄດ້ຢູ່ 120 ແມ່ນບໍ່? ຄັນຫຸ້ນປັນຜົນເດ ຄັນມັນເຕີບໂຕ 10% ລວມກັນນີ້ ມັນກໍໄດ້ຢູ່ 110 ຫຼຽນ ມັນກໍໄດ້ຜົນຕອບແທນຕ່າງກັນຫັ້ນເດ ຍັງບໍ່ນັບພາສີທີ່ມັນຫັກອີກເດ ພາສີຕົວນີ້ນີ້ແມ່ນຂອງຫຸ້ນປັນຜົນໃດ໋ ຫຸ້ນເຕີບໂຕມັນບໍ່ມີພາສີເດ. ອັນນັ້ນແຫຼະ ຄວາມແຕກຕ່າງຫຼາຍໆຢ່າງ ເຮົາມາເບິ່ງ ເຮົາກໍຄິດໄດ້ແລ້ວຫັ້ນນະທຸກຄົນ ເບິ່ງແຄ່ນີ້ ຄິດແຄ່ນີ້ ມັນກໍໄດ້ແລ້ວຫັ້ນນະ ຄັນເຮົາຮູ້ແລ້ວນະ ຕົວເລກມັນກໍຍັງຕ່າງກັນແຫຼະນະທຸກຄົນ. ບັດນີ້ເຮົາລອງມາເບິ່ງກຣາຟເນາະທຸກຄົນ ກຣາຟຫຸ້ນຂອງ AAPL ກັບ KO ເນາະ ນີ້ຕົວຫຍໍ້ເດີທຸກຄົນເດີ ສາມາດພິມໄດ້ເນາະ ແຕ່ຕົວນີ້ຂອງຂ້າພະເຈົ້າມັນຂຶ້ນມາໃຫ້ແລ້ວ. ເຮົາມາເບິ່ງ AAPL ກ່ອນເນາະ ເຮົາມາເບິ່ງຄວາມເຕີບໂຕຂອງມັນທຸກຄົນ ຄວາມເຕີບໂຕຂອງຫຸ້ນເຕີບໂຕ ເກັດບໍ່? ແຕ່ວ່າມັນເຕີບໂຕສ່ຳໃດຫັ້ນນະ. ເຮົາມາເຂົ້າ Financial ເດີທຸກຄົນ ເຮົາມາເບິ່ງການເງິນເນາະ ກໍຄືທີ່ຂ້າພະເຈົ້າເວົ້າມາແຫຼະ ການເຕີບໂຕເນາະ ຂອງມັນເນາະ ເຮົາມາເບິ່ງ ຕົວນີ້ແມ່ນ 394 ລ້ານ 2022 300 ນີ້ຫຼຸດລົງ ນີ້ກໍເພີ່ມຂຶ້ນມາ ແລ້ວກໍ 400 ລ້ານຫຼຽນ ເຫັນແລ້ວບໍ່? ມັນເຕີບໂຕຫຼັກ 400 ລ້ານຫຼຽນພຸ້ນ ຕໍ່ 1 ປີເນາະ. Net Income ນີ້ ລາຍໄດ້ສຸດທິ ເຫັນບໍ່? ມັນກໍເຕີບໂຕທຸກປີ ທຸກປີ. ນີ້ກໍເຕີບໂຕ ເຫັນບໍ່? ເປັນເງິນຍັງເຫຼືອນີ້ນະ 112 ລ້ານຫຼຽນ. ບັດນີ້ເຮົາລອງມາເບິ່ງ KO ເບິ່ງ ໂຄຄາໂຄລາເນາະ. ຍັງມີອີກຫຼາຍເດີທຸກຄົນ ຫຸ້ນປັນຜົນ ແຕ່ວ່າໃນທີ່ນີ້ຂ້າພະເຈົ້າເອົາໂຄຄາໂຄລາມາເນາະ ເຊິ່ງມັນຈະຢູ່ໃນຫຸ້ນແທ່ງເຊັ່ນດຽວກັນ ເພາະວ່າຫຸ້ນແທ່ງນີ້ມັນຈະຢູ່ທາງກາງລະຫວ່າງຫຸ້ນເຕີບໂຕກັບຫຸ້ນປັນຜົນເນາະ ມັນທັງມີເຕີບໂຕໃນໂຕ ແລ້ວກະມີທັງປັນຜົນໃຫ້ເຮົາຫັ້ນນະ. ເກັດຢູ່ບໍ່? ເຮົາມາເບິ່ງມັນເຕີບໂຕບໍ່? ນີ້ເຫັນບໍ່? ເມື່ອກີ້ນີ້ມັນເຕີບໂຕຫຼັກຮ້ອຍລ້ານແມ່ນບໍ່ທຸກຄົນ? ຫຼັກຮ້ອຍລ້ານ 400 ລ້ານ ເຫັນບໍ່? ຕົວນີ້ເຕີບໂຕມີແຕ່ 38 ລ້ານ 43 45 47 ເຕີບໂຕບໍ່? ເຕີບໂຕແມ່ນບໍ່? ແຕ່ວ່າມັນບໍ່ໄດ້ເຕີບໂຕຫຼາຍຂະໜາດນັ້ນແມ່ນບໍ່ທຸກຄົນ? ເຮົາມາເບິ່ງອັນນີ້ຄືກັນນີ້ 9 ລ້ານ 9 ລ້ານ 7 ນີ້ ຕົວນີ້ບໍ່ເຕີບໂຕ ຫຼຸດລົງໜ້ອຍໜຶ່ງ 10 ລ້ານ 10 ລ້ານ 7 ອັນນີ້ 10 ລ້ານ 6 ຫຼຸດລົງອີກໜ້ອຍໜຶ່ງ ເຫັນບໍ່? ມັນ net income ມັນອັນນັ້ນເນາະ ມັນຜັນຜວນນີ້ ແຕ່ວ່າໄຄແນ່ມັນບໍ່ໄດ້ຫຼຸດຂະໜາດນັ້ນແມ່ນບໍ່ທຸກຄົນ? Net income ຄືລາຍໄດ້ສຸດທິເນາະ ຫຼັງຈາກຫັກຄ່າໃຊ້ຈ່າຍນັ້ນໆນີ້ສັງແລ້ວນະ ມັນຍັງເຫຼືອຢູ່ສ່ຳນີ້ເນາະ ເຫັນບໍ່? ເຮົາລອງມາເບິ່ງຜົນຕອບແທນຫຼາຍໆປີເນາະທຸກຄົນ. ເຮົາມາເບິ່ງ AAPL ຊະ Apple ເນາະ ຕົວຫຍໍ້ AAPL ເນາະທຸກຄົນ. ເຮົາມາລອງມາເບິ່ງ AAPL ວ່າມັນເຕີບໂຕສ່ຳໃດເນາະ. ເນັດຊ້າແດ່ນີ້ທຸກຄົນ ລໍຖ້າອີກແປັບໜຶ່ງເນາະ. ເຕີບໂຕໃນ 1 ປີນີ້ 7% ມັນ AAPL ນີ້ນະ Apple ນີ້ມັນເລີ່ມຢູ່ໂຕແລ້ວນະທຸກຄົນ. ເພາະວ່າຂ້າພະເຈົ້າບໍ່ໄດ້ຊື້ຫຸ້ນນີ້ໃດ ບໍ່ມັກແນ່ເນາະ ເພາະວ່າຕາມເຮົາເຫັນສິນຄ້າມັນຫັ້ນແຫຼະ ເລີ່ມຈະບໍ່ເຂົ້າຕາພໍປານໃດ ສຳລັບຂ້າພະເຈົ້າເດ້ ແຕ່ວ່າຄົນອື່ນບໍ່ຈັກເນາະ. ມາເບິ່ງ 5 ປີ 100% ເຫັນບໍ່ 111%. ລອງເບິ່ງ 10 ປີ 900 ເຫັນບໍ່? ແຕ່ລະປີຫຸ້ນມັນຈະບວກບໍ່ຄືກັນເດີທຸກຄົນ. ປີນີ້ມັນອາດຈະຕິດລົບກໍມີໄດ໋ ຫຼືວ່າບວກ 4-5% ແຕ່ວ່າບາງປີມັນຈະບວກ 50 ເປັນ 100% ຈັ່ງຊັ້ນນະ. ແຕ່ວ່າມັນສະເລ່ຍກັນ ມັນມີສະເລ່ຍໃຫ້ເນາະ. Max ນີ້ກໍຄືຕັ້ງແຕ່ເຂົ້າຕະຫຼາດເມກາເນາະ ຈົນຮອດປັດຈຸບັນ ບວກຢູ່ 94,000. ອີກຫຸ້ນໜຶ່ງທຸກຄົນ ທີ່ຂ້າພະເຈົ້າບໍ່ໄດ້ອັນນັ້ນໃຫ້ທຸກຄົນເບິ່ງເນາະ Nvidia Nvidia ເອົາ ເຮົາມາທຽບເດີ ຕົວນີ້ 94,000 ເຮົາມາເບິ່ງ Nvidia ເນາະທຸກຄົນ. ມາເບິ່ງ Max 400,000% ເຫັນບໍ່ 400,000% ໄດ໋ທຸກຄົນ ຕັ້ງແຕ່ເຂົ້າຕະຫຼາດມາຈົນຮອດປັດຈຸບັນເນາະ. ຖ້າສັງເກດເບິ່ງກຣາຟນີ້ ຊ່ວງເລີ່ມປີ 2023 ມານີ້ ມັນບວກມາຫຼາຍແມ່ນບໍ່? ເພາະສະນັ້ນ 400,000% ນີ້ທຸກຄົນ ຖ້າເຮົາເຂົ້າຕັ້ງແຕ່ 2005 2010 ນີ້ນະ ຖ້າເຮົາຮູ້ຈັກຕອນນັ້ນຫັ້ນນະ ຕອນນີ້ນີ້ເຮົາພິກຊີວິດແລ້ວຫັ້ນນະ. ຫຸ້ນເຕີບໂຕນີ້ ເຮົາຫວັງມັ່ງຄັ່ງ ເຮົາຫວັງພິກຊີວິດແລ້ວໄດ໋ ຊິຫຸ້ນເຕີບໂຕນີ້ ມັນຕ່າງຈາກຫຸ້ນປັນຜົນເນາະ. ຫຸ້ນປັນຜົນນີ້ ມັນບໍ່ເຮັດໃຫ້ເຮົາພິກຊີວິດໄດ້ ມີແຕ່ມັນປະຄອງເງິນເຮົາໄດ້ຊື່ໆ ມັນຈ່າຍກະແສເງິນສົດໃຫ້ເຮົາເນາະ. ມັນເໝາະສຳລັບຄົນທີ່ຢາກກະສຽນ ຫຼືວ່າກະສຽນແລ້ວເນາະທຸກຄົນ. 400,000% 100% ນີ້ເຮົາໄດ້ທຶນແລ້ວນະ. ນີ້ 400,000% ຄິດເບິ່ງຕິ ສ່ຳໃດມັນຊິທົບຕົ້ນທົບດອກໃຫ້ເຮົາບັກຫຼາຍໆນະ. ນີ້ແຫຼະຫຸ້ນເຕີບໂຕ ເຮົາຫວັງແຕ່ແນວນີ້ແຫຼະທຸກຄົນ. ບາດນີ້ເຮົາລອງມາເບິ່ງ KO ເນາະທຸກຄົນ Coca-Cola ຫັ້ນແຫຼະ. Coca-Cola ນີ້ ໂຄກນີ້ນະ ກັບເປັບຊີ ມັນບໍລິສັດຕ່າງກັນເດີທຸກຄົນ ຢ່າຊິຄິດວ່າມັນຄືກັນເນາະ. ນີ້ເຮົາມາເບິ່ງ ມັນໃຫ້ຜົນຕອບແທນ 11% ໃນ 1 ປີເນາະ. ປີນີ້ເດ້ ໃຫ້ຜົນຕອບແທນ 13% 5 ປີ 10 ປີ ບາດນີ້ 62 ໜຶ່ງ. ມາເບິ່ງ Max ມີແຕ່ 292. ບາດເຮົາມາເບິ່ງອັນນັ້ນເດ້ ໂຕເມື່ອກີ້ນີ້ນະ AAPL Apple ຫັ້ນນະ 90,000% ເຫັນບໍ່? ມັນຕ່າງກັນເນາະທຸກຄົນ. ມາເບິ່ງນີ້ເດ້ ປັນຜົນຂອງມັນນີ້ເດ້ ທຽບໃສ່ປະມານ 3% ເນາະ ປັນຜົນຂອງມັນ. ສຳລັບຂ້າພະເຈົ້າເອງເນາະ ຂ້າພະເຈົ້າຄິດວ່າຫຸ້ນເຕີບໂຕນີ້ມັນດີທີ່ສຸດໃນອາຍຸສ່ຳນີ້ ຫຼືວ່າໃນໄລຍະເວລາຂອງເຮົາສ່ຳນີ້ຫັ້ນນະ ສະເພາະຂ້າພະເຈົ້າໃດ໋. ເພາະວ່າການລົງທຶນນີ້ມັນບໍ່ມີຜິດບໍ່ມີຖືກຫັ້ນນະ ແລ້ວແຕ່ໃຜຈະມັກແນວໃດ. ບາງຄົນນີ້ຊື້ຫຸ້ນເຕີບໂຕຖືຍາວແມ່ນບໍ່? ບາງຄົນນີ້ຊື້ຫຸ້ນເຕີບໂຕຖືສັ້ນ ຊື້ແລ້ວຂາຍ ຊື້ແລ້ວຂາຍ ເກັງກຳໄລຫັ້ນນະ. ແຕ່ວ່າຂ້າພະເຈົ້າເປັນຄົນບໍ່ເກັ່ງເນາະ ຂ້າພະເຈົ້າກໍເລີຍບໍ່ເຮັດຈັ່ງຊັ້ນຫັ້ນນະ ເພາະວ່າເຮົາບໍ່ຮູ້ວ່າຫຸ້ນມັນຊິລົງຕອນໃດນະ ມີວິກິດມາຕອນໃດເນາະ. ຂ້າພະເຈົ້າກໍເລີຍຊື້ແລ້ວກະຖືຍາວເອົາຊະ ໄດ້ຜົນຕອບແທນໄລຍະຍາວ ເປັນເມັດເປັນເຕັມໜ່ວຍນະ ອົດສົ້ມເນາະ ໄວ້ກິນຫວານຫັ້ນນະ ຄືເພິ່ນເວົ້າຫັ້ນນະທຸກຄົນ. ນີ້ແຫຼະ ຂ້າພະເຈົ້າຈຶ່ງຊື້ຫຸ້ນເຕີບໂຕ. ສ່ວນຫຸ້ນປັນຜົນນີ້ເຄີຍຊື້ ແຕ່ວ່າຂາຍອອກ ຮູ້ສຶກວ່າມັນບໍ່ເໝາະສຳລັບເຈົ້າຂອງຫັ້ນນະ ກໍເລີຍວ່າຂາຍອອກ ຂາຍອອກເບິດເລີຍ ຊື້ແຕ່ຫຸ້ນເຕີບໂຕຢ່າງດຽວ ໃຫ້ມັນເຕີບໂຕ. ຕອນນີ້ໃນພອດກະມີແຕ່ຫຸ້ນເຕີບໂຕ ເຊິ່ງມັນກຳໄລເປັນເທົ່າໃດເທົ່າ ເປັນເທົ່າໃດແລ້ວຫັ້ນນະ. ຖ້າຂ້າພະເຈົ້າເອົາເງິນສ່ວນນັ້ນມາຊື້ຫຸ້ນປັນຜົນນີ້ ຂ້າ ຂ້າພະເຈົ້າແທບຈະບໍ່ເຫັນເມັດເງິນເລີຍໄດ໋. ອັນນີ້ແຫຼະ ຂ້າພະເຈົ້າຈຶ່ງຢ້ຳແລ້ວຢ້ຳອີກວ່າຫຸ້ນເຕີບໂຕດີກວ່າ. ແຕ່ວ່າຄືເວົ້າໄປຫັ້ນແຫຼະ ການລົງທຶນນີ້ມັນບໍ່ມີຜິດບໍ່ມີຖືກເນາະ ແລ້ວແຕ່ເຮົາຮັບຄວາມສ່ຽງໄດ້. ບາງຄົນນີ້ຮັບຄວາມສ່ຽງບໍ່ໄດ້ໃນຫຸ້ນເຕີບໂຕເນາະ. ສົມມຸດວ່າເຮົາອາຍຸຫຼາຍແລ້ວນະ 50 ປີ 60 ປີ ສົມມຸດວ່າເຮົາເຈັງໃນຫຸ້ນເຕີບໂຕນີ້ ເງິນເຮົາມັນກໍເບິດໄດ໋. ແຕ່ວ່າຄັນເຮົາຊື້ຫຸ້ນ dividend stock ນີ້ ເຮົາຊື້ຫຸ້ນປັນຜົນນີ້ ມັນຈະຈ່າຍປັນຜົນໃຫ້ເຮົາທຸກປີ ທຸກເດືອນ ເຫັນບໍ່? ແລ້ວກະຫຸ້ນປັນຜົນນີ້ ເຮົາກໍຕ້ອງຊື້ຫຸ້ນທີ່ຄົງໂຕແລ້ວຫັ້ນນະ ກໍຄືເຕີບໂຕມາຫຼາຍແລ້ວ ມັນຈະເຈັງຍາກວ່າຊັ້ນຊະ ມັນເຈັງຍາກເນາະ. ເຮົາຊື້ຫຸ້ນແນວນັ້ນເອົາ ຊື້ຫຸ້ນມີມາດຕະຖານແລ້ວຫັ້ນນະ ໃນການປັນຜົນຫັ້ນນະ ໃນໄລຍະຫຼາຍໆປີ 10 20 ປີມາແລ້ວນະ ມັນປັນຜົນຂຶ້ນເລື້ອຍໆໃຫ້ເຮົາເນາະ ເຮົາກໍຊື້ຕົວນັ້ນແມ່ນບໍ່? ແຕ່ວ່າຂ້າພະເຈົ້ານີ້ຍັງກ່ອນເນາະ ມາຊື້ຫຸ້ນເຕີບໂຕດີກວ່າ. ໃນນີ້ທຸກຄົນກໍຄືຊິເບິ່ງຕົວເລກ ແລ້ວກະສົມທຽບເອງ ຄິດເອງເນາະ ແລ້ວກະລອງໄລ່ເອງກໍໄດ້ ຕົວເລກຫັ້ນນະ ທີ່ເຮົາຄິດຫັ້ນນະ ແຄ່ພາສີທີ່ມັນຫັກໄປ 30 ເປີເຊັນຫັ້ນນະ ມັນກະຫຼາຍແລ້ວຫັ້ນນະທຸກຄົນເນາະ. ຂ້າພະເຈົ້າມີແຕ່ຖ້າພິກຊີວິດກ່ອນ ຄັນມັນເປັນໄປໄດ້ໃດ໋ທຸກຄົນ ຄັນເປັນໄປໄດ້ ລອງພິກຊີວິດຈາກຫຸ້ນເຕີບໂຕກ່ອນ. ຫຼັງຈາກນັ້ນ ຖ້າມັນມີເມັດເງິນຫຼາຍໆແລ້ວຫັ້ນນະ ທີ່ເຮົາສາມາດຄິດວ່າເງິນສ່ວນນີ້ເຮົາສາມາດໄປຊື້ປັນຜົນໄດ້ ຊື້ຫຸ້ນປັນຜົນໄດ້ແລ້ວປັນຜົນໃຫ້ເຮົາເນາະ ຈົນກວ່າເງິນຕົວນັ້ນຫັ້ນນະ ມັນຈະຫາເງິນໃຫ້ເຮົາເອງໄດ້. ໃຫ້ເງິນຫາເງິນນີ້ ຕອນນີ້ນີ້ໃຫ້ເຮົາໃຊ້ຫຸ້ນເຕີບໂຕກ່ອນເນາະ ໃຫ້ໃຊ້ຫຸ້ນເຕີບໂຕກ່ອນ ລົງທຶນໃນຫຸ້ນເຕີບໂຕກ່ອນ ໃຫ້ມັນຫາເງິນໃຫ້ເຮົາມາຫຼາຍໆກ່ອນ ຈາກນັ້ນເຮົາຈຶ່ງມາໃສ່ຫຸ້ນປັນຜົນເອົາຫັ້ນນະ. ເມື່ອເຮົາຄິດວ່າຢາກກະສຽນແລ້ວ ບໍ່ຢາກເຮັດວຽກເຮັດງານແລ້ວຫັ້ນນະ ເມືອຢູ່ບ້ານນອກຄອກນາຄືຂ້າພະເຈົ້ານີ້ ເມືອຢູ່ບ້ານນອກເອົາເນາະ ເພາະວ່າເປັນຄົນບ້ານນອກເດ້ທຸກຄົນ. ຫຼັງຈາກທີ່ໄດ້ກຳໄລຫຼາຍແລ້ວ ຄິດວ່າເງິນກ້ອນນີ້ມັນຫຼາຍສຳລັບເຮົາແລ້ວ ສາມາດພິກຊີວິດເຮົາໄດ້ຫັ້ນນະ ກະຂາຍອອກສ່ວນໜຶ່ງເພື່ອມາຊື້ຫຸ້ນປັນຜົນ. ແຕ່ວ່າໃນທີ່ນີ້ເຮົາຕ້ອງຂາຍສ່ວນໜຶ່ງນີ້ ເຮົາຕ້ອງເບິ່ງວ່າຄັນມັນຈ່າຍປັນຜົນໃຫ້ເຮົານີ້ ເຮົາກຸ້ມກິນບໍ່ໃນເດືອນໜຶ່ງ. ອັນນີ້ແມ່ນກົນລະຍຸດຂອງຂ້າພະເຈົ້າໃດ໋ ໃນອະນາຄົດດອກ ແຕ່ວ່າບໍ່ແມ່ນຕອນນີ້ເນາະ ກະວາງແຜນໄວ້ຊື່ໆຫັ້ນແຫຼະ. ການລົງທຶນນີ້ເຮົາຕ້ອງວາງແຜນໄດ໋ວ່າເຮົາຕ້ອງເຮັດຈັ່ງໃດຫັ້ນນະ ເຮົາຕ້ອງບໍລິຫານແນວໃດຫັ້ນນະ ເຮົາຕ້ອງວາງແຜນເດີທຸກຄົນ. ຄືຂ້າພະເຈົ້ານີ້ວາງແຜນຊື້ຫຸ້ນເຕີບໂຕແມ່ນບໍ່ຕອນນີ້ ແຕ່ວ່າຖ້າມັນເຮັດເງິນໃຫ້ຂ້າພະເຈົ້າຫຼາຍໆແລ້ວຫັ້ນນະ ຂ້າພະເຈົ້າຈະເອົາເງິນສ່ວນໜຶ່ງຕົວນັ້ນຫັ້ນມາຊື້ຫຸ້ນປັນຜົນ ອີກສ່ວນໜຶ່ງຫັ້ນມາກະຈົ່ງໄວ້ໃນຫຸ້ນເຕີບໂຕນີ້ຫັ້ນແຫຼະ. ອີກສ່ວນໜຶ່ງມາຊື້ຫຸ້ນປັນຜົນ ເພື່ອຈະກິນປັນຜົນທຸກໆເດືອນ. ມັນມີຫຸ້ນປັນຜົນຢູ່ ຄື JEPQ ຫຼືວ່າຫຸ້ນ O ທີ່ຂ້າພະເຈົ້າເວົ້າໄປຫັ້ນແຫຼະ ໃນຄລິບກ່ອນໆຫັ້ນ. ມັນມີຕົວນັ້ນຢູ່ ທີ່ຂ້າພະເຈົ້າໝັ້ນໃຈຫັ້ນນະທຸກຄົນ. ກະຊິຊື້ຕົວນັ້ນໃນການກະສຽນຂອງຕົວເອງເນາະທຸກຄົນ. ເຮົາມາປຽບທຽບຫຸ້ນປັນຜົນເນາະ ຜູ້ໃດທີ່ຖາມກະລອງໄລ່ເບິ່ງ ລອງພິຈາລະນາເບິ່ງເນາະ ວ່າຈະເຮັດແນວໃດ ຫຼືວ່າລອງຊື້ເບິ່ງ ແລ້ວກະມາເບິ່ງວ່າຕົວໃດມັນຈະໃຫ້ຜົນຕອບແທນເຮົາໄດ້ດີໄດ້ຫຼາຍເນາະ. ໃນໄລຍະ 1 ປີນີ້ເຮົາຈະຮູ້ໂລດ ບໍ່ຮອດຊ້ຳ ບາງທີ 1 ປີ ໃນໄລຍະ 5 ເດືອນນີ້ ເຮົາຈະຮູ້ແລ້ວວ່າເຮົາເໝາະກັບແນວໃດຫັ້ນນະ. ລອງຊື້ເບິ່ງທັງສອງຢ່າງ ທັງປັນຜົນທັງເຕີບໂຕນີ້. ເພາະວ່າຫຸ້ນເຕີບໂຕນີ້ຄືວ່າຫັ້ນແຫຼະ ໃນມື້ໜຶ່ງນີ້ບາງທີມັນບວກເປັນ 10 ເປີເຊັນກໍມີໄດ໋ ບາງທີໄດ໋ ບາງຫຸ້ນໄດ໋. ແຕ່ວ່າປັນຜົນນີ້ມັນເປັນໄປໄດ້ຍາກ ຄັນມັນບໍ່ມີຂ່າວດີຫຼາຍໆຢ່າງຂຶ້ນມາເນາະ. ເອົາ ຄລິບນີ້ກໍຖືວ່າຂໍຈົບລົງພຽງສ່ຳນີ້ເນາະທຸກຄົນ ພໍເໝາະພໍຄວນ ຫອມປາກຫອມຄໍເນາະ. ຂໍຂອບໃຈເນາະ ມີແຕ່ພໍ້ກັນຄລິບໜ້າແຫຼະທຸກຄົນ. ຂໍຂອບໃຈເນາະ.